ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ລັດຖະບານເຂົ້າຮ່ວມຂຶ້ນມາລາຍງານກ່ຽວກັບການຄົ້ນຄວ້າໃຫ້ນະໂຍບາຍພິເສດເພື່ອສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳ ຕໍ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ທີ່ມີຄວາມໝາຍສຳຄັນໃນມື້ນີ້. ຂ້າພະເຈົ້າຂໍຖືໂອກາດນີ້ສະແດງຄວາມຂອບໃຈເປັນຢ່າງສູງມາຍັງທ່ານປະທານສະພາແຫ່ງຊາດ, ບັນດາທ່ານຮອງປະທານສະພາ, ບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ໃຫ້ຄວາມສຳຄັນຕໍ່ນະໂຍບາຍດັ່ງກ່າວ ແລະ ຈັດເວລາ, ຈັດວາລະສະເພາະໃຫ້ແກ່ລັດຖະບານໃນການມາລາຍງານ ແລະ ພິຈາລະນາໃນກອງປະຊຸມຄັ້ງນີ້. ຂໍຖືໂອກາດນີ້ອີກເທື່ອໜຶ່ງ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສູງມາຍັງບັນດາທ່ານສະມາຊິກສະພາ ທີ່ໄດ້ປະກອບຄຳຄິດຄຳເຫັນຢ່າງສ້າງສັນຕໍ່ການຄົ້ນຄວ້ານະໂຍບາຍພິເສດດັ່ງກ່າວ ໃນກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ໃນວັນທີ 15 ມີນາທີ່ຜ່ານມານີ້. ຂ້າພະເຈົ້າເຫັນວ່າທຸກຄຳຄິດເຫັນສະແດງໃຫ້ເຫັນເຖິງຄວາມຮັບຜິດຊອບ, ຄວາມເປັນຫ່ວງເປັນໃຍ ແລະ ການປະຕິບັດໜ້າທີ່ອັນມີກຽດຂອງສະມາຊິກສະພາແຫ່ງຊາດ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນຢ່າງແທ້ຈິງ. ບັນຫາຕ່າງໆທີ່ໄດ້ຕັ້ງຂຶ້ນນັ້ນ, ຄະນະຮ່າງດຳລັດກໍໄດ້ຊີ້ແຈງ ແລະ ອະທິບາຍໄປແລ້ວ. ພ້ອມດຽວກັນນັ້ນ, ໃນວັນທີ 16 ມີນາທີ່ຜ່ານມານີ້, ລັດຖະບານກໍໄດ້ມາຊີ້ແຈງເພີ່ມເຕີມຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດ ໃນບັນຫາທີ່ຄະນະກຳມະການເສດຖະກິດ, ເຕັກນິກ ແລະ ສິ່ງແວດລ້ອມ ໄດ້ສັງລວມລາຍງານ ແລະ ຕາມຄຳຖາມເຈາະຈີ້ມຂອງປະທານກອງປະຊຸມ, ເຊິ່ງມີຫົກບັນຫາທີ່ສະມາຊິກສະພາໄດ້ຕັ້ງຂຶ້ນ ເຊັ່ນ: ຄວາມແຕກໂຕນລະຫວ່າງນະໂຍບາຍພິເສດ ແລະ ນະໂຍບາຍທົ່ວໄປ, ກົນໄກການຄຸ້ມຄອງການນຳໃຊ້ເງິນຕາ, ການສະເໜີເຮັດດຳລັດນິຄົມອຸດສາຫະກຳສະເພາະ ຈຶ່ງເຮັດດຳລັດນິຄົມອຸດສາຫະກຳລວມຕາມພາຍຫຼັງ, ການຖືເອົາການສ້າງວຽກເຮັດງານທຳເປັນບຸລິມະສິດໃນການພັດທະນານິຄົມອຸດສາຫະກຳ, ການປະຕິບັດກົນໄກຜ່ານປະຕູດຽວຢູ່ໃນນິຄົມອຸດສາຫະກຳໃຫ້ມີປະສິດທິຜົນ, ການກຳນົດລະອຽດກ່ຽວກັບການນຳໃຊ້ວັດຖຸດິບພາຍໃນເປັນຫຼັກ. ບັນຫາດັ່ງກ່າວນີ້ ຄະນະຮ່າງດຳລັດກໍໄດ້ຊີ້ແຈງເພີ່ມເຕີມຕໍ່ກອງປະຊຸມຄະນະປະຈຳສະພາແຫ່ງຊາດແລ້ວ ແລະ ຂ້າພະເຈົ້າກໍໄດ້ລາຍງານຄວາມເປັນມາ, ຄວາມຈຳເປັນ ແລະ ຂະບວນການຄົ້ນຄວ້າດຳລັດ ການສຶກສານະໂຍບາຍສົ່ງເສີມດຶງດູດການລົງທຶນໃນນິຄົມອຸດສາຫະກຳ ແບບປຽບທຽບກັບບັນດາປະເທດໃນອາຊຽນ ແລະ ໄດ້ມີບົດລາຍງານແຈກຢາຍໃຫ້ແກ່ບັນດາສະມາຊິກສະພາແລ້ວ. ດັ່ງນັ້ນ, ມື້ນີ້ຂ້າພະເຈົ້າຈະຂໍລົງເລິກ ແລະ ອະທິບາຍຊີ້ແຈງເພີ່ມເຕີມ ບັນຫາທີ່ເປັນໃຈກາງຂອງນະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ເຊິ່ງເປັນໂຄງການພັດທະນານິຄົມອຸດສາຫະກຳຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ນາເຕີຍ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ເຊິ່ງນັ້ນແມ່ນນະໂຍບາຍທີ່ພົວພັນເຖິງການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ. ນະໂຍບາຍຍົກເວັ້ນການເກັບອາກອນກຳໄລ 30 ປີດັ່ງກ່າວ ເປັນນະໂຍບາຍສູງເມື່ອທຽບໃສ່ການໃຫ້ນະໂຍບາຍດັ່ງກ່າວຢູ່ປະເທດຕ່າງໆ ໂດຍສະເພາະຢູ່ໃນປະເທດອາຊຽນ. ແຕ່ເປັນຫຍັງລັດຖະບານຈຶ່ງເຫັນວ່າມີຄວາມຈຳເປັນ? ທັງນີ້ກໍຍ້ອນວ່າ ໜຶ່ງ ປະເທດເຮົາຍັງມີຂໍ້ຈຳກັດຫຼາຍດ້ານ ເມື່ອທຽບໃສ່ບັນດາປະເທດເພື່ອນບ້ານ ເປັນຕົ້ນ ມີທີ່ຕັ້ງພູມສັນຖານຂອງໂຄງການທີ່ບໍ່ເອື້ອອຳນວຍ. ໃນຂະນະດຽວກັນ, ພື້ນຖານໂຄງລ່າງຍັງບໍ່ທັນໄດ້ຮັບການພັດທະນາ. ຜູ້ພັດທະນານິຄົມອຸດສາຫະກຳຈຳເປັນຕ້ອງໃຊ້ງົບປະມານ ແລະ ທຶນຮອນຢ່າງຫຼວງຫຼາຍເພື່ອລົງທຶນ. ສອງ ຕະຫຼາດພາຍໃນຂອງພວກເຮົາຍັງມີຈຳກັດ. ໃນຂະນະດຽວກັນ, ຄວາມສະດວກຂອງການລົງທຶນໃນປະເທດກໍຍັງຢູ່ໃນອັນດັບທີ່ຕ່ຳ. ສາມ ປະເທດເຮົາສືບຕໍ່ປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ແຫຼ່ງທຶນມາກະຕຸ້ນເສດຖະກິດຍັງຈຳກັດ, ແຮງງານໜຸ່ມເຄື່ອນຍ້າຍໄປເຮັດວຽກຢູ່ຕ່າງປະເທດຈຳນວນຫຼວງຫຼາຍ, ອັນເຮັດໃຫ້ການຂາດແຄນແຮງງານຢູ່ພາຍໃນ. ຂະນະດຽວກັນ, ຫຼາຍປີຜ່ານມານີ້ ການລົງທຶນຂອງຕ່າງປະເທດຢູ່ໃນຂົງເຂດອຸດສາຫະກຳປຸງແຕ່ງຂອງພວກເຮົາຍັງຈຳກັດ, ສ່ວນໃຫຍ່ແມ່ນສຸມໃສ່ຂະແໜງພະລັງງານ ແລະ ບໍ່ແຮ່ເທົ່ານັ້ນ. ດັ່ງນັ້ນ, ການຍົກເວັ້ນການເກັບອາກອນກຳໄລດັ່ງກ່າວນີ້ ຈຶ່ງເປັນເຄື່ອງມືທີ່ສຳຄັນຂອງລັດຖະບານ ເພື່ອດຶງດູດ ແລະ ກະຕຸ້ນການລົງທຶນໃນຂະແໜງອຸດສາຫະກຳປຸງແຕ່ງ, ສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ. ດັ່ງ ດຶງເມັດເງິນເຂົ້າໃນປະເທດ ເພື່ອປະກອບສ່ວນສ້າງຄວາມໝັ້ນຄົງ ແລະ ສະຖຽນລະພາບທາງດ້ານການເງິນ ແລະ ເງິນຕາໃຫ້ແກ່ປະເທດເຮົາ. ສີ່, ປະເທດເຮົາຕ້ອງແຂ່ງຂັນກັບບັນດາປະເທດອື່ນໆ ໃນການສົ່ງເສີມ ແລະ ຍາດແຍ່ງການລົງທຶນຕ່າງປະເທດ. ພາຍຫຼັງພະຍາດໂຄວິດ-19 ໄດ້ສິ້ນສຸດລົງ, ການລົງທຶນຂອງປະເທດຕ່າງໆໃນອາຊຽນກໍຟື້ນໂຕ, ແຕ່ການລົງທຶນສ່ວນໃຫຍ່ແມ່ນໄຫຼໄປສູ່ປະເທດທີ່ມີເງື່ອນໄຂພາຍໃນດີກວ່າ ເຊັ່ນ ສິງກະໂປ, ອິນໂດເນເຊຍ, ຫວຽດນາມ, ເຊິ່ງສາມາດຍາດແຍ່ງໄດ້ຫຼາຍກວ່າໝູ່. ໃນຂະນະດຽວກັນ, ປະເທດອື່ນໆ ເປັນຕົ້ນ ມາເລເຊຍ, ໄທ, ຟີລິບປິນ ແລະ ປະເທດອື່ນໆຢູ່ໃນພາກພື້ນ ກໍກຳລັງປັບປຸງນະໂຍບາຍ ແລະ ປັດໄຈພາຍໃນຢ່າງເຂັ້ມແຂງ. ແຕ່ສຳລັບລາວເຮົາ, ການໃຫ້ນະໂຍບາຍຍົກເວັ້ນອາກອນກຳໄລສູງສຸດ 30 ປີ ໃນເຂດນິຄົມອຸດສາຫະກຳອະມະຕະ ຈະແມ່ນນະໂຍບາຍສູງສຸດກວ່າປະເທດອື່ນກໍຈິງ, ແຕ່ນີ້ກໍເປັນເພື່ອທົດແທນຈຸດດ້ອຍທີ່ພວກເຮົາບໍ່ສາມາດແຂ່ງຂັນກັບປະເທດອື່ນ, ໂດຍສະເພາະໃນບັນດາປະເທດອາຊຽນ. ຫ້າ, ປະເທດເຮົາຄວນຈັບກາລະໂອກາດຂອງການເຄື່ອນຍ້າຍການລົງທຶນຕ່າງປະເທດ ໃນສະພາບການປ່ຽນແປງທາງດ້ານພູມສາດການເມືອງ ແລະ ເສດຖະກິດທີ່ກຳລັງນັບມື້ນັບຮຸນແຮງ ແລະ ຄາດຄະເນໄດ້ຍາກ, ເຊິ່ງເຮັດໃຫ້ນັກລົງທຶນຢູ່ຫຼາຍປະເທດໄດ້ເຄື່ອນຍ້າຍ ຫຼື ກຳລັງພິຈາລະນາຈະເຄື່ອນຍ້າຍຖານການຜະລິດຂອງຕົນຈາກປະເທດໜຶ່ງໄປສູ່ພາກພື້ນ ແລະ ຫຼື ປະເທດອື່ນ. ຖ້າເຮົາບໍ່ຍາດແຍ່ງເອົາກາລະໂອກາດດັ່ງກ່າວ, ນັກລົງທຶນກໍຈະໄປລົງທຶນຢູ່ບ່ອນອື່ນ, ເພາະນັກລົງທຶນມີທາງເລືອກຫຼາຍ ແລະ ທຸກປະເທດກໍແມ່ນລ້ວນແລ້ວແຕ່ຢາກດຶງດູດການລົງທຶນ. ຫົກ, ຖ້າມາເບິ່ງບໍລິສັດອະມະຕະ ເປັນບໍລິສັດມະຫາຊົນ ມີຜົນສຳເລັດສູງໃນດ້ານການພັດທະນານິຄົມອຸດສາຫະກຳຢູ່ຫຼາຍປະເທດ, ໂດຍສະເພາະຢູ່ໄທ ແລະ ຫວຽດນາມ. ພ້ອມນີ້ກໍມີຄວາມຕັ້ງໃຈ ແລະ ພະຍາຍາມເຮັດໃຫ້ໂຄງການດັ່ງກ່າວເກີດຂຶ້ນແທ້. ບໍລິສັດໄດ້ເຊັນ MOU ກັບລັດຖະບານໃນປີ 2018 ໄດ້ຮ່ວມກັບບໍລິສັດຊັ້ນນຳຂອງປະເທດຕ່າງໆ ສຶກສາຄວາມເປັນໄປໄດ້ຂອງໂຄງການ, ໄດ້ເຊັນສັນຍາພັດທະນາໂຄງການໃນປີ 2022 ແລະ ມາຮອດປັດຈຸບັນແມ່ນສາມາດຊົດເຊີຍເນື້ອທີ່ດິນທັງໝົດໄດ້ 887 ເຮັກຕາ, ຄິດເປັນເງິນ 400 ກວ່າຕື້ກີບ. ຕາມອັດຕາຊົດເຊີຍທີ່ໄດ້ເປັນເອກະພາບກັບອົງການປົກຄອງແຂວງທີ່ກ່ຽວຂ້ອງ. ດັ່ງນັ້ນ, ລັດຖະບານຈຶ່ງມີຄວາມເຊື່ອໝັ້ນວ່າ ຖ້ານະໂຍບາຍດັ່ງກ່າວໄດ້ຮັບການພິຈາລະນາ ແລະ ມີນັກລົງທຶນທີ່ມີຄຸນນະພາບແລ້ວ, ໂຄງການພັດທະນານິຄົມອຸດສາຫະກຳອະມະຕະກໍອາດຈະເກີດຂຶ້ນ ແລະ ຈະສ້າງຄວາມປ່ຽນແປງໃໝ່. ພ້ອມດຽວກັນນີ້, ອຳນາດການປົກຄອງຂອງແຂວງທີ່ກ່ຽວຂ້ອງ ຄືແຂວງອຸດົມໄຊ ບ່ອນທີ່ໂຄງການຈະຕັ້ງຢູ່ ກໍໄດ້ໃຫ້ການສະໜັບສະໜູນ ແລະ ມີຄວາມຫວັງຢ່າງສູງວ່າ ໂຄງການດັ່ງກ່າວຈະໄດ້ຮັບການຈັດຕັ້ງປະຕິບັດ ແລະ ປາກົດຜົນເປັນຈິງ. ທ່ານປະທານທີ່ນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ຄຽງຄູ່ກັບນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແລະ ນະໂຍບາຍສົ່ງເສີມພິເສດອື່ນໆທີ່ສະເໜີມານັ້ນ, ລັດຖະບານຍັງໄດ້ກຳນົດເງື່ອນໄຂສະເພາະສຳລັບຜູ້ພັດທະນາ ແລະ ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ທີ່ຈະໄດ້ຮັບນະໂຍບາຍພິເສດຈາກລັດຖະບານ ສປປ ລາວ ດັ່ງນີ້. ໜຶ່ງ, ການລົງທຶນຕ້ອງແມ່ນລົງທຶນໃນເຂດທີ່ໄດ້ເຊັນສັນຍາກັບລັດຖະບານ, ຄືລົງທຶນຢູ່ເຂດເມືອງໝໍ້ ແຂວງອຸດົມໄຊ ແລະ ເຂດນາເຕີຍ ແຂວງຫຼວງນ້ຳທາ. ສອງ, ການລົງທຶນຕ້ອງສຸມໃສ່ສີ່ເຂດ, ສີ່ກິດຈະກຳພິເສດທີ່ລັດຖະບານກຳນົດໃຫ້ ຄື: ໜຶ່ງ, ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບຈາກພາຍໃນເປັນຫຼັກເພື່ອສົ່ງອອກ. ສອງ, ອຸດສາຫະກຳຜະລິດແຜງພະລັງງານແສງຕາເວັນ ແລະ ພະລັງງານທົດແທນ. ສາມ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່, ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂທຣນິກ. ສາມ, ການລົງທຶນຕ້ອງຢູ່ໃນໄລຍະ 7 ປີ, ໝາຍຄວາມວ່າຖ້າໃຜມາລົງທຶນໃນເຂດນັ້ນ ພາຍຫຼັງ 7 ປີ ພາຍຫຼັງທີ່ດຳລັດດັ່ງກ່າວໄດ້ຮັບຮອງເອົາ ຈະບໍ່ໄດ້ຮັບນະໂຍບາຍດັ່ງກ່າວນີ້. ສີ່, ຜູ້ພັດທະນາຕ້ອງປະຕິບັດພັນທະ 14 ຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດສະບັບລວມ ແລະ ຍັງຕ້ອງປະຕິບັດພັນທະເພີ່ມເຕີມຈຳນວນ 10 ຂໍ້ ທີ່ໄດ້ກຳນົດໄວ້ໃນມາດຕາ 14 ຂອງດຳລັດນິຄົມອຸດສາຫະກຳອະມະຕະ. ສຳລັບຜູ້ລົງທຶນ ນອກຈາກຕ້ອງປະຕິບັດ 11 ພັນທະຕາມທີ່ໄດ້ກຳນົດໄວ້ໃນມາດຕາ 26 ຂອງດຳລັດສະບັບລວມແລ້ວ, ຍັງຈະຕ້ອງໄດ້ປະຕິບັດພັນທະເພີ່ມເຕີມຈຳນວນເຈັດຂໍ້ ຕາມທີ່ໄດ້ກຳນົດໄວ້ໃນມາດຕາ 18 ຂອງດຳລັດນິຄົມອຸດສາຫະກຳອະມະຕະຕື່ມອີກ. ຫ້າ, ນະໂຍບາຍຍົກເວັ້ນອາກອນກຳໄລ 30 ປີ ແມ່ນໃຫ້ສະເພາະຜູ້ລົງທຶນ, ຜູ້ມາລົງທຶນຢູ່ໃນນິຄົມອຸດສາຫະກຳນະ, ໝາຍຄວາມວ່າຜູ້ມາສ້າງໂຮງຈັກໂຮງງານ, ໂຮງງານປຸງແຕ່ງ. ສ່ວນຜູ້ພັດທະນາ ໂດຍສະເພາະແມ່ນບໍລິສັດອະມະຕະ ຈະໄດ້ຮັບນະໂຍບາຍສົ່ງເສີມຕາມກົດໝາຍວ່າດ້ວຍການສົ່ງເສີມການລົງທຶນກຳນົດ ແລະ ຕ້ອງດຶງດູດ ແລະ ລະດົມທຶນເຂົ້າມາໃນເຂດອຸດສາຫະກຳຫັ້ນ, ເຊິ່ງພວກເຮົາຄາດຄະເນວ່າປະມານ 4.5 ເຖິງ 5 ຕື້ໂດລາສະຫະລັດ ໃນໄລຍະເວລາ 5 ເຖິງ 7 ປີ. ຫົກ, ໂຄງການດັ່ງກ່າວຈະຕ້ອງໄດ້ມີການສະຫຼຸບລາຍງານ ແລະ ຖືກປະເມີນການພັດທະນາໂຄງການ ແລະ ປະຕິບັດພັນທະຂອງຜູ້ພັດທະນາ ແລະ ຜູ້ລົງທຶນໃນທຸກໆປີ ໃນໄລຍະ 7 ປີ ໂດຍຄະນະປະກອບດ້ວຍຜູ້ຕາງໜ້າຈາກສະພາແຫ່ງຊາດ, ສະພາປະຊາຊົນແຂວງ, ກະຊວງ, ຂະແໜງການທີ່ກ່ຽວຂ້ອງຢູ່ສູນກາງ ແລະ ພະແນກການຕ່າງໆຂອງແຂວງ ເພື່ອຮັບປະກັນໂຄງການໄດ້ຮັບການພັດທະນາໂດຍສອດຄ່ອງກັບກົດໝາຍ ແລະ ດຳລັດວ່າດ້ວຍນິຄົມອຸດສາຫະກຳທີ່ໄດ້ກຳນົດໄວ້. ຫຼັງຈາກນັ້ນ, ລັດຖະບານ ແລະ ສະພາສາມາດພິຈາລະນາວ່າຈະມີການເຈລະຈາ ຫຼື ປັບປຸງຄືນຕື່ມອີກແນວໃດ. ທ່ານປະທານທີ່ເຄົາລົບນັບຖື, ບັນດາທ່ານສະມາຊິກສະພາທີ່ນັບຖື, ນະໂຍບາຍຂອງລັດຖະບານທີ່ສະເໜີມານີ້ ໄດ້ຜ່ານຂະບວນການ ແລະ ຂັ້ນຕອນທີ່ກຳນົດໃນກົດໝາຍວ່າດ້ວຍການຊ້ຳ, ຜ່ານກອງປະຊຸມສຳມະນາເປີດກວ້າງຫຼາຍຄັ້ງ, ໄດ້ຜ່ານກອງປະຊຸມຄະນະປະຈຳສະພາສາມຄັ້ງ, ໄດ້ຜ່ານກອງປະຊຸມກົມການເມືອງສູນກາງພັກ ແລະ ໄດ້ຜ່ານກອງປະຊຸມຍົກສູງຄຸນນະພາບເນື້ອໃນໃຫ້ແກ່ກອງປະຊຸມວິສາມັນເທື່ອທີສອງຂອງສະພາແຫ່ງຊາດຊຸດທີເກົ້ານີ້. ພວກເຮົາສາມາດເວົ້າໄດ້ວ່າ ຂະບວນການຄົ້ນຄວ້າ ແລະ ການປະກອບຄຳເຫັນ ແລະ ການປັບປຸງນິຕິກຳນີ້ ແມ່ນມີລັກສະນະເປີດກວ້າງ, ໂປ່ງໃສ, ເລິກເຊິ່ງ ແລະ ຖືກຕາມຂັ້ນຕອນ. ກົມການເມືອງສູນກາງພັກຈຶ່ງໄດ້ມີທິດຊີ້ນຳໃຫ້ນຳເອົານະໂຍບາຍພິເສດດັ່ງກ່າວມາທາບທາມ, ອະທິບາຍ, ຊີ້ແຈງ ເພື່ອໃຫ້ສະມາຊິກສະພາມີຄຳເຫັນກ່ອນສະພາແຫ່ງຊາດຈະພິຈາລະນາ ແລະ ຮັບຮອງເອົາ. ດັ່ງນັ້ນ, ໃນນາມລັດຖະບານ, ຂ້າພະເຈົ້າຈຶ່ງສະເໜີມາຍັງບັນດາທ່ານສະມາຊິກສະພາ ໃຫ້ການພິຈາລະນາ ແລະ ໃຫ້ການສະໜັບສະໜູນຕໍ່ນະໂຍບາຍດັ່ງກ່າວນີ້ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ, ທັງຈະເປັນການປະກອບສ່ວນເຂົ້າໃນການສົ່ງອອກ, ການສ້າງວຽກເຮັດງານທຳ, ດຶງດູດແຮງງານກັບຄືນປະເທດ, ແນໃສ່ຍູ້ແຮງການຫັນເປັນອຸດສາຫະກຳ, ການຜະລິດອຸດສາຫະກຳປຸງແຕ່ງ, ຫັນປ່ຽນໂຄງປະກອບເສດຖະກິດຈາກຂາຍວັດຖຸດິບ, ຂາຍຊັບພະຍາກອນທຳມະຊາດ ໄປສູ່ການສ້າງພື້ນຖານການຜະລິດຢ່າງແຂງແຮງໃນປະເທດເຮົາ. ພ້ອມດຽວກັນນີ້, ພາຍຫຼັງນະໂຍບາຍສົ່ງເສີມການພັດທະນານິຄົມອຸດສາຫະກຳດັ່ງກ່າວໄດ້ຖືກຮັບຮອງເອົາແລ້ວ, ກໍສະເໜີໃຫ້ສະມາຊິກສະພາຮ່ວມກັບລັດຖະບານ ຕິດຕາມ, ຊຸກຍູ້ ແລະ ປະເມີນການຈັດຕັ້ງປະຕິບັດຕົວຈິງ ເພື່ອຖອດຖອນບົດຮຽນ ແລະ ມີຄຳເຫັນໃຫ້ລັດຖະບານນຳໄປປັບປຸງນະໂຍບາຍ ແລະ ນິຕິກຳທີ່ກ່ຽວຂ້ອງ ແນໃສ່ຮັບປະກັນໃຫ້ການພັດທະນາອຸດສາຫະກຳ ແລະ ກິດຈະກຳກ່ຽວຂ້ອງແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ, ສອດຄ່ອງກັບກົດໝາຍ ແລະ ນິຕິກຳລຸ່ມກົດໝາຍທີ່ວາງອອກ, ຊຸກຍູ້ການພັດທະນາເສດຖະກິດສັງຄົມຢ່າງແຂງແຮງຕາມທິດສີຂຽວຍືນຍົງ, ທັງຮັບປະກັນຜົນປະໂຫຍດສູງສຸດຂອງປະເທດຊາດ ແລະ ຂອງປະຊາຊົນ. ອັນນີ້ແມ່ນການສະເໜີໂດຍຫຍໍ້ກ່ຽວກັບນະໂຍບາຍພິເສດທີ່ລັດຖະບານໄດ້ສະເໜີຕໍ່ສະພາແຫ່ງຊາດ ເພື່ອພິຈາລະນາປະກອບຄຳຄິດຄຳເຫັນ ແລ້ວກະໃຫ້ການສະໜັບສະໜູນ ດັ່ງທີ່ຂ້າພະເຈົ້າເວົ້າຫັ້ນແຫຼະ. ນະໂຍບາຍດັ່ງກ່າວນີ້ຈະເປັນຍຸດໂທບາຍ ກໍຄືເຄື່ອງມືທີ່ສຳຄັນ ເພື່ອໃຫ້ລັດຖະບານໄດ້ໄປດຶງດູດ ແລະ ຍາດແຍ່ງການລົງທຶນຈາກຕ່າງປະເທດ ແນໃສ່ເພື່ອເຮັດອັນໃດໃຫ້ລັດຖະບານສາມາດມີແຫຼ່ງທຶນ ເພື່ອມາແກ້ໄຂບັນຫາເສດຖະກິດ ແລະ ການເງິນທີ່ພວກເຮົາກຳລັງປະເຊີນໃນປັດຈຸບັນນີ້. ສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າ ບັນດາທ່ານສະມາຊິກສະພາແຫ່ງຊາດຈະ ຄົ້ນຄວ້າ ແລະກະພິຈາລະນາບັນຫານີ້ຢ່າງເອົາໃຈໃສ່ ແລະ ສະໜັບສະໜູນນະໂຍບາຍພິເສດດັ່ງກ່າວຂອງລັດຖະບານ. ພ້ອມດຽວກັນນີ້ ຂ້າພະເຈົ້າພ້ອມດ້ວຍຄະນະຮັບຜິດຊອບການຮ່າງດຳລັດດັ່ງກ່າວນີ້ ກໍພ້ອມທີ່ຈະໃຫ້ຄຳອະທິບາຍຊີ້ແຈງເພີ່ມເຕີມ ຖ້າວ່າບັນດາທ່ານສະມາຊິກສະພາມີອັນໃດຍັງເຫັນວ່າບໍ່ຈະແຈ້ງ ແລະ ຢາກຖາມ ຕັ້ງຄຳຖາມຕໍ່ຄະນະຂອງເຮົາ, ພວກເຮົາກໍພ້ອມທີ່ຈະໃຫ້ການຊີ້ແຈງ ແລະ ອະທິບາຍເພີ່ມເຕີມ.